ແປດຫຼຽນຊິໄດ້ກິນຫຍັງແດ່ ມາເບິ່ງນຳກັນເລີຍ. ກ່ອນຈະເຂົ້າມາກິນໄດ້ ຈະຕ້ອງໄດ້ໂທຈອງກ່ອນເດີ. ສ່ວນໂຕຂ້ອຍໂທໄປຈອງ 2 ອາທິດຈຶ່ງໄດ້ຄິວ ເພາະວ່າຊ່ວງນີ້ລູກຄ້າເພິ່ນຫຼາຍແຮງ. ຮອດມື້ຈອງຈຸຂ້ອຍກໍບໍ່ລໍຊ້າເນາະ ຮີບມາແຕ່ເວັນເລີຍ. ເຂົ້າມາທາງໃນກໍຈະເຫັນຮ້ານເຄ້ກໂຕນີ້ໜ້າຮັກ. ກ່ອນຈະເຂົ້າໄປກິນບຸບເຟ ເຮົາຕ້ອງໄດ້ມາຈ່າຍເງິນຢູ່ເຄົາເຕີນີ້ກ່ອນເດີ. ຍ່າງເຂົ້າມາທາງໃນຂ້ອຍກໍບໍ່ລໍຊ້າ ຍ່າງເລາະເບິ່ງອາຫານ. ໂຊນນີ້ຈະເປັນໂຊນສະຫຼັດ ໂຊນຊູຊິ ແລ້ວກະໂຊນຊາຊິມິ. ຕໍ່ມາກໍຈະເປັນພວກໂຊນອາຫານຫວານ ພວກຂະໜົມ ແລະເຄ້ກ. ຂ້ອຍເປັນຄົນໜຶ່ງທີ່ບໍ່ມັກກິນຂອງຫວານ ແຕ່ໄດ້ເຫັນຂອງຫວານເພິ່ນແລ້ວຮູ້ສຶກຢາກລອງຊິມ ເພາະວ່າມັນເປັນຕາແຊບແຮງ. ມາໂຊນນີ້ຈະເປັນພວກເຄື່ອງຈຸ່ມ ພວກໝ່າລ່າເນາະທຸກຄົນ. ອາຫານກໍຈະມີຕາມນີ້ເລີຍ. ສຳລັບໃຜທີ່ເປັນສາຍຈຸ່ມ ສາຍໝ່າລ່ານີ້ ບອກເລີຍຫ້າມພາດ. ຕໍ່ມາໂຊນນີ້ກໍຈະເປັນໂຊນແຈ່ວເນາະທຸກຄົນ. ໃຜມັກແບບໃດກໍປຸງເອົາເລີຍ ເພິ່ນມີໃຫ້ຫຼາກຫຼາຍໃຫ້ເຮົາເລືອກ. ສ່ວນຕົວຂ້ອຍເອງຈະມັກກິນແຈ່ວສຸກີ້. ສ່ວນໃຜທີ່ພາລູກນ້ອຍມານຳກໍຈະມີໂຊນນີ້ເນາະ ເພິ່ນຈະເຮັດເຂົ້າຜັດ ມີປີກໄກ່ ມີປີ້ງປາໝຶກໃຫ້ພ້ອມ. ໂຊນຕໍ່ມາກໍຈະເປັນໂຊນປີ້ງຈີນ. ເຮົາສາມາດເລືອກໄດ້ເລີຍວ່າເຮົາຈະເອົາຫຍັງ ແລ້ວໃຫ້ເພິ່ນປີ້ງໃຫ້. ເພິ່ນຈະປີ້ງປະໄວ້ໃຫ້ ແລ້ວເຮົາຄ່ອຍຍ່າງມາເອົາ. ມື້ນີ້ພວກຂ້ອຍກໍພາກັນມາທັງໝົດ 16 ຄົນ. ມື້ນີ້ຂ້ອຍແອບເສຍໃຈນິດໜຶ່ງ ຕັ້ງໃຈມາກິນຂາປູຫິມະ ແຕ່ວ່າມື້ທີ່ຂ້ອຍມານີ້ຂາປູບໍ່ມີ ກໍເລີຍໄດ້ກິນປູມ້າແທນ. ຫອຍອັນນີ້ນະໂຕໃຫຍ່ໆ ມັນແມ່ນຫອຍຫວານບໍ່ວະ? ຂ້ອຍກໍບໍ່ແນ່ໃຈ ແຕ່ວ່າມັນຫວານ ຫວານແຮງ. ສ່ວນນ້ຳຊຸບຂອງເພິ່ນກໍຈະມີສາມນ້ຳໃຫ້ເລືອກ ມີນ້ຳໃສ ໝ່າລ່າ ແລະ ຕົ້ມຍຳ. ໝໍ້ນີ້ຂ້ອຍໄດ້ກິນຄົນດຽວເລີຍ ເພາະວ່າຂ້ອຍເລືອກນ້ຳຊຸບຕົ້ມຍຳ. ຄົນອື່ນເຂົາເຈົ້າເລືອກກິນນ້ຳຊຸບໝ່າລ່າໝົດ. ມື້ນີ້ຈຸຂ້ອຍກໍມີເດັກນ້ອຍມານຳຄົນໜຶ່ງ ລູກໝູ່ຂ້ອຍເອງ ອາຍຸ 2 ປີ. ສຳລັບເດັກນ້ອຍຖ້າບໍ່ຮອດແມັດ 20 ແມ່ນໄດ້ກິນຟຣີເດີ. ຖ້າກາຍແມັດ 20 ແມ່ນໄດ້ຈ່າຍເຄິ່ງໜຶ່ງ. ສ່ວນລູກໝູ່ຂ້ອຍແມ່ນໄດ້ກິນຟຣີ ເພາະລວງສູງລາວບໍ່ຮອດແມັດ 20. ສຳລັບມື້ນີ້ວ່າຊິມາກິນຂາປູແຊບໆ ແຕ່ວ່າຂາປູບໍ່ມີກໍບໍ່ເປັນຫຍັງ. ຄິດວ່າຈະກິນພວກຊາຊິມິແທນ ເພາະວ່າສຳລັບໂຕຂ້ອຍບໍ່ຄ່ອຍມັກກິນຈຸ່ມປານໃດ. ແຕ່ວ່າໂຊນຊາຊິມິເພິ່ນແມ່ນໄດ້ໄປລໍຖ້າຄິວເອົາ. ໄປເອົາເທື່ອໜຶ່ງກໍຈະໄດ້ປະມານເກົ້າຕອນ 10 ຕອນ. ບອກໃຫ້ເພິ່ນຊອຍຫຼາຍໆ ບາດດຽວໃຫ້ເພິ່ນກໍບໍ່ຊອຍໃຫ້. ກໍເລີຍໄດ້ຍ່າງທ່ຽວມາເອົາ. ຂ້ອຍໄປເອົາຮອດສາມເທື່ອ ແຕ່ລະເທື່ອແມ່ນໄດ້ຖ້າຄິວ. ກໍເລີຍຮູ້ສຶກວ່າມັນຂາດຈັງຫວະກິນ ກໍເລີຍອີ່ມ. ແຕ່ຢາກຊິມຂອງຫວານ ເພາະວ່າມັນເປັນຕາແຊບ ກໍເລີຍຍ່າງມາເລືອກເອົາຂອງຫວານ. ໃຈກໍຢາກຊິມທຸກອັນໃດ໋ ແຕ່ວ່າຢ້ານກິນບໍ່ໝົດ ເພາະວ່າເປັນຄົນບໍ່ມັກກິນຂອງຫວານອີ່ຫຼີ ແຕ່ຢາກຊິມເບິ່ງຊື່ໆ. ຫຼັງຈາກເລືອກແລ້ວ ຂ້ອຍກໍເອົາມາຈຸ່ມໃສ່ຊັອກໂກແລັດແບບນີ້ຊ່ຳໆເລີຍ. ຫຼັງຈາກທີ່ໄດ້ຊິມໄປແລ້ວ ຮູ້ສຶກວ່າຂອງຫວານເພິ່ນແຊບແຮງ. ຂະໜົມເຄ້ກນີ້ນະແຊບເບິດທຸກອັນເລີຍ ແບບວ່າມັນບໍ່ຫວານຫຼາຍຫັ້ນນະ ມັນບໍ່ລ່ຽນ. ຫຼັງຈາກທີ່ພວກເຮົາກິນແລ້ວໆ ພວກເຮົາກໍພາກັນຂຶ້ນລິບຂຶ້ນມາຊັ້ນ 37 ເພື່ອຂຶ້ນມາຊົມວິວ ແລະ ຖ່າຍຮູບ. ຂຶ້ນມາທາງເທິງເພິ່ນກໍຈະມີບ່ອນໃຫ້ນັ່ງກິນເບຍຊົມວິວຢູ່ເດີ. ສຳລັບໃຜທີ່ວ່າຢາກມານັ່ງຊິວໆຊົມວິວກໍມາໄດ້. ວິວຢູ່ເທິງນີ້ງາມໆ ບັນຍາກາດໂຄດເຢັນດີເລີຍ. ຫຼຽວໄປເຫັນທົ່ວນະຄອນຫຼວງເລີຍ. ຖ້າບໍ່ໄດ້ຂຶ້ນມາເທິງນີ້ ຄືຈະບໍ່ມີວັນຈະຮູ້ເລີຍວ່າປະເທດເຮົາຈະງາມປານນີ້. ໃຜຢາກລອງບັນຍາກາດແບບນີ້ກໍລອງໄປເບິ່ງເດີ. ຮັບຮອງວ່າວິວຢູ່ນີ້ງາມແຮງ.